ຄີຍມີອາລົມນີ້ບໍ່ ເວລາທີ່ມີໃຜໃນໃຈແລ້ວບໍ່ກ້າບອກ ເພາະຢ້ານຄຳຕອບມັນຈະທຳຮ້າຍໃຈ. ສະບາຍດີເນາະ ມາພົບກັບອາວອນເນາະ ມື້ນີ້ຊິມາສອນເພງຮັກແຕ່ບໍ່ກ້າບອກເນາະ. ເພງນີ້ແມ່ນເພງປະກອບຊີຣີຮັກນີ້ສີບົວເນາະ. ຊິມາສອນຫຼິ້ນອິນໂທ ແລ້ວກະຊິສອນຫຼິ້ນເພງເນາະ ຫຼິ້ນແບບເກົ່າເນາະ ຫຼິ້ນຕາມເພງເລີຍ. ສຳລັບມືໃໝ່ເນາະ ຖ້າໃຜຫຼິ້ນເປັນແລ້ວກະບໍ່ເບິ່ງກະໄດ້ເນາະ ເພາະວ່າຫຼິ້ນແບບພື້ນຖານງ່າຍໆເນາະ ຫຼິ້ນໃຫ້ພໍແບບເປັນພື້ນຖານເນາະ. ເພງນີ້ມັນຈະມີຄອດ G ເນາະ ແລ້ວກະຄອດ D F sharp ເນາະ ຈັບອັນນີ້ເນາະ ແລ້ວກະຄອດ E minor ເນາະ ແລ້ວກະຄອດ D ເນາະ ແລ້ວກະຄອດ C ແລ້ວກະຄອດ B minor ແລ້ວກະຄອດ Bm ເນາະ. ຈະເອົາຄອດໄວ້ໃຫ້ນີ້ເລີຍເນາະ ຈະເອົາຄອດເປັນຮູບຄອດຂຶ້ນມາທາງນີ້ເນາະ. ຈະມີຢູ່ຫົກຄອດນະເພງນີ້ເນາະ. ຂ້າພະເຈົ້າຈະສອນຫຼິ້ນອິນໂທກ່ອນເລີຍເນາະ. ອິນໂທເພງນີ້ມັນຈະຫຼິ້ນແບບເກົ່າເນາະ ຂຶ້ນຈາກຄອດ G ກ່ອນເນາະ. ຈະເປັນແນວໃດ ເຮົາໄປເບິ່ງກັນເລີຍເນາະ. ເຮົາຈະເອົານິ້ວຊີ້ເນາະ ຈັບແນວນີ້ເນາະ ຄາບຫ້ອງສອງເນາະ ຈັບໝົດເລີຍ ແລ້ວກໍເອົານິ້ວກາງນີ້ມາຈັບທີ່ສາຍຫົກຫ້ອງສາມເນາະ ແລ້ວກໍເອົານິ້ວກ້ອຍກັບນິ້ວນາງຈັບທີ່ສາຍສອງກັບສາຍໜຶ່ງຫ້ອງສາມເນາະ. ນີ້ເນາະ ນີ້ເນາະ ເຮົາຈະເກົາເນາະ ຈະເກົາສາຍໜຶ່ງກັບສາຍຫົກພ້ອມກັນເນາະ ນີ້ເນາະ ນີ້ເນາະ ເກົານີ້ເນາະ ແລ້ວກະຫົກກັບສາຍໜຶ່ງພ້ອມກັນ ແລ້ວກະສາຍສອງ ແລ້ວກະສາຍໜຶ່ງເນາະ ແລ້ວກະເກົາອີກເນາະ ນີ້ເນາະ ຫົກ ສາຍສອງ ສາຍໜຶ່ງ ແລ້ວກະສາຍສອງ ແລ້ວກະເກົາອີກສອງຮອບແບບນີ້ເນາະ. ຂ້າພະເຈົ້າຊິຫຼິ້ນໃຫ້ເບິ່ງຊ້າໆ ເພາະວ່າອະທິບາຍມັນຈະງົງເນາະ ພະຍາຍາມຟັງສຽງ. ຖືວ່າຄອດ G ໝົດເນາະ ແລ້ວໄປຄອດ D sharp D F sharp ເນາະ. ຈາກນີ້ເນາະ ຂ້າພະເຈົ້າຈະຫຼິ້ນຊ້າໆອີກເນາະ. ຈະຫຼິ້ນສອງເທື່ອແຕ່ລະຄອດເນາະ ແລ້ວກໍມາຄອດ D F sharp ເນາະ ແລ້ວກໍຄືເກົ່າເນາະ ເອົານິ້ວນີ້ອອກເນາະ. ນີ້ເນາະ ຈະດີດທີ່ສາຍຫົກຫ້ອງສອງເນາະ ສອງ ຫົກກັບໜຶ່ງພ້ອມດຽວເນາະ ສອງ ນິ້ວກ້ອຍປະອອກຫ້ອງສາຍໜຶ່ງ ແລ້ວກໍດີດຄືເກົ່າ ນິ້ວກ້ອຍຈັບໃສ່ ແລ້ວກໍຄອດ E minor ເນາະ ແລ້ວຈັບອັນນີ້ເນາະ. ແລ້ວເອົານິ້ວກາງເນາະ ມາຈັບທີ່ສາຍໜຶ່ງນີ້ເນາະ ເພີ່ມເນາະ ຫົກກັບໜຶ່ງເນາະ ສອງ ດີດສອງ ນິ້ວກ້ອຍອອກ ສອງ ແລ້ວກໍຄືເກົ່າເນາະ ສອງ ໜຶ່ງ ແລ້ວກໍຄອດ D ແບບນີ້ເນາະ ແລ້ວກໍນິ້ວຊີ້ຈັບຄອດ D ເນາະ. ແລ້ວນິ້ວກ້ອຍອອກເນາະ ໜຶ່ງກັບສາຍສີ່ກັບສາຍສອງພ້ອມກັນເນາະ ນີ້ເນາະ ນີ້ເນາະ ສີ່ກັບສາຍສອງພ້ອມກັນ ແລ້ວກໍສາຍສາມ ສາຍສອງ ນີ້ເນາະ ສີ່ ພ້ອມສາຍສີ່ກັບສາຍສອງພ້ອມກັນເນາະ ສີ່ ສາມ ສອງ ສະໄລມາແລ້ວກໍບໍ່ທັນດີດເນາະ ດີດສາຍໜຶ່ງ ຫ້ອງຫ້າເນາະ ເມື່ອກີ້ໄປດີດຫ້ອງສອງ ແລ້ວກໍຂຶ້ນເພງເລີຍເນາະ ເພງກໍຈະເປັນເກົ່າເນາະ ເພງກັນເນາະ. ຂ້າພະເຈົ້າຊິຫຼິ້ນອິນໂທໃຫ້ເບິ່ງຊ້າໆກ່ອນເນາະ ອິນໂທເນາະ ເຮົາຈະເກົາທີ່ຄອດ G ກ່ອນເນາະ ຄອດ G ເນາະ ນິ້ວກ້ອຍຈັບນີ້ເນາະ ສາຍໜຶ່ງເນາະ ນິ້ວກາງ ນິ້ວນາງຈັບສາຍສອງເນາະ ຫ້ອງສາມເນາະ ແລ້ວກໍນິ້ວກາງຈັບສາຍຫົກຫ້ອງສາມເນາະ ແລ້ວກໍນິ້ວຊີ້ຈັບສາຍຫົກຫ້ອງສອງເນາະ ນີ້ເນາະ ເຮົາຈະເກົາສາຍຫົກກັບສາຍໜຶ່ງພ້ອມກັນເນາະ ແລ້ວກໍສາຍສອງ ແລ້ວກໍສາຍໜຶ່ງ ແລ້ວກໍສາຍສອງ ແລ້ວກໍມາເກົາສາຍຫົກກັບສາຍໜຶ່ງພ້ອມກັນອີກເນາະ. ກະໄປຄອດໃໝ່ເນາະ ເນາະ ສາຍຫົກກັບສາຍໜຶ່ງພ້ອມກັນເນາະ ໜຶ່ງ ຫົກ ສອງ ໜຶ່ງ ສອງ ນີ້ເນາະ ຫົກ ສອງ ເຮົາໄປຄອດໃໝ່ ຄອດ E ເນາະ ແມ່ນເນາະ E ເນາະ ເຮົາຈະຈັບນີ້ເພີ່ມເນາະ ເນາະ ນີ້ເນາະ ຄອດ E ກະ ຫົກ ສອງ ຫົກ ສອງ ໜຶ່ງ ຫົກ ສອງ ໜຶ່ງ ສອງ ແລ້ວກະຫົກ ສອງ ໜຶ່ງ ສອງ ແລ້ວກະຄອດ D ບາດນີ້ເນາະ ສາຍສີ່ກັບສາຍສອງພ້ອມກັນເນາະ ສີ່ກັບສາຍສອງດີດພ້ອມກັນ ນີ້ເນາະ ນີ້ເນາະ ແລ້ວກະສາມ ສອງ ແລ້ວກະສະໄລມືມາກ່ອນເນາະ ດີດຫ້ອງຫ້າເນາະ ສະໄລມືດີດແຕ່ຢູ່ກ້ອຍສາຍດຽວເນາະ ແລ້ວກະເອົາດີດກາງໃສ່ນີ້ເນາະ ຖືວ່າຈະຈົບເນາະ ອິນໂທເນາະ. ບາດນີ້ມາເຂົ້າທີ່ຮ້ອງເລີຍເນາະ ຈະຫຼິ້ນແບບວ່າ ເກົາໄປເລີຍເນາະ ຈະຈັບເປັນຄອດ G ນີ້ເນາະ ເກົານີ້ເນາະ ຈະເກົາທີ່ສາຍຫົກເນາະ ຫົກ ສາມ ສອງ ສາມ ໜຶ່ງ ສາມ ສອງ ສາມເນາະ. ເຄີຍມີອາລົມນີ້ບໍ່ ເວລາທີ່ມີໃຜໃນໃຈແລ້ວບໍ່ກ້າບອກ ເພາະຢ້ານຄຳຕອບ ມັນຈະທຳຮ້າຍໃຈ ເນາະ ເກັບໄວ້ໃນໃຈຈົນໜັກ ຢາກໃຫ້ເຈົ້າຮູ້ວ່າຂ້ອຍນັ້ນນີ້ຮັກ ໃຫ້ເຈົ້າຄົນດຽວ ຈະຕ້ອງທຳຢ່າງໃດ ປະມານນີ້ເນາະ. ເກົາແມ່ນທຳອິດເນາະ ຄອດ G ມັນຈະເກົາສາຍຫົກເນາະ ຈັບເປັນຄອດ G ນີ້ເນາະ ນິ້ວກ້ອຍກັບນິ້ວກາງ ນິ້ວກ້ອຍກັບນິ້ວນາງຈັບທີ່ສາຍສອງ ແລະ ສາຍສາມເນາະ ຫ້ອງສາມ ແລ້ວກະນິ້ວກາງເນາະ ຕາມຈະເອົາຮູບໃຫ້ເນາະ ຫຼືວ່າຈະຈັບແບບນີ້ກໍໄດ້ເນາະ ຂ້າພະເຈົ້າຈະຈັບແບບນີ້ເນາະ ແລ້ວກະຫົກ ຫົກ ສາມ ສອງ ສາມ ໜຶ່ງ ສາມ ສອງ ສາມ ແລ້ວກໍປ່ຽນຄອດເນາະ ແລ້ວປ່ຽນຄອດມາເປັນຄອດນີ້ເນາະ ເນາະ ຄອດ D sharp F D F sharp ເນາະ ແລ້ວກະຫົກຄືເກົ່າ ຫົກທີ່ຫ້ອງຫ້າເນາະ ຫົກ ຫົກ ສາມ ນີ້ເນາະ ຫົກ ສາມ ສອງ ສາມ ໜຶ່ງ ສາມ ສອງ ສາມເນາະ ໄປຄອດໃໝ່ເນາະ ແຕ່ຄອດຈະຫຼິ້ນອັນນີ້ເນາະ ໃຫ້ເກົາທີ່ເບສເນາະ ເບສຂອງຄອດໃດຢູ່ ສາຍໃດກໍເກົາຄອດນັ້ນກ່ອນເນາະ. ບາດນີ້ກໍຄອດ E minor ເນາະ E minor ກໍຈັບອັນນີ້ເນາະ ຈັບອັນນີ້ເນາະ ເຮົາຈະຈັບເປັນຟອມແບບນີ້ເລີຍເນາະ E ເນາະ ນິ້ວກ້ອຍເນາະ ຈະຈັບອັນນີ້ເລີຍເນາະ ສາຍໜຶ່ງ ແລ້ວກໍສາຍສອງເນາະ ນິ້ວກ້ອຍກັບນິ້ວນາງເນາະ ແລ້ວຄອດ E ເນາະ E minor ເນາະ ນີ້ເນາະ ຫົກ ນີ້ເນາະ ຮອດ ເພາະຢ້ານຄຳຕອບເນາະ ນີ້ເນາະ ຫາຍໃຈ ນີ້ເນາະ ຂ້າພະເຈົ້າຊິຫຼິ້ນໃຫ້ເບິ່ງຊ້າໆເນາະ. ເຄີຍມີອາລົມນີ້ບໍ່ ເວລາທີ່ມີໃຜໃນໃຈແລ້ວບໍ່ກ້າບອກ ເພາະຢ້ານຄຳຕອບ ມັນຈະທຳຮ້າຍໃຈ ນີ້ ແຕ່ສ່ຳນີ້ເນາະ ງ່າຍໆເນາະ ນີ້ເນາະ. ສຳລັບໃຜທີ່ບໍ່ທັນໄດ້ກໍສາມາດຖາມໄດ້ເນາະ ສາມາດຄອມເມັນ ຫຼືວ່າແຊັດມາຖາມເນາະ ຊິບອກເນາະ ຫຼືວ່າຊິຈົດເປັນແບບໃຫ້ລະອຽດເນາະ. ສຳລັບຄລິບນີ້ກໍຊິມີເທົ່ານີ້ເນາະ ໃຜບໍ່ເຂົ້າໃຈຖືວ່າຖາມໄດ້ເນາະ ບໍ່ເປັນຫຍັງ.